ເຈົ້າຈະມາເລົ່າປະຫວັດກ່ຽວກັບການຂຸດຄົ້ນກ່ຽວກັບດອກໄຟ. ເລື່ອງລາວຈະເປັນແນວໃດ ໄປຮັບຟັງນຳກັນ. ນີ້ແມ່ນຮູບທ່ານ ໂຈເຊັບ ສວານ. ໃນປີ 1850 ລາວໄດ້ເລີ່ມຕົ້ນເຮັດວຽກກ່ຽວກັບຫຼອດໄຟ ໂດຍໃຊ້ກະດາດເຈ້ຍທີ່ມີກາບອນໃນຫຼອດແກ້ວທີ່ຖືກຍົກຍ້າຍ. ໃນປີ 1860 ລາວສາມາດສະແດງເຄື່ອງມືເຮັດວຽກ ແລະ ໄດ້ຮັບສິດທິບັດຂອງອັງກິດທີ່ຄວບຄຸມສູນອາກາດສ່ວນໜຶ່ງ. ເຖິງຢ່າງໃດກໍຕາມ, ການຂາດສູນອາກາດທີ່ດີ ແລະ ແຫຼ່ງໄຟຟ້າທີ່ບໍ່ພຽງພໍເຮັດໃຫ້ຫຼອດໄຟບໍ່ມີປະສິດທິພາບ ແລະ ອາຍຸສັ້ນ. ໃນປີຕໍ່ມາ, ລາວໄດ້ກັບຄືນມາແກ້ໄຂບັນຫາຂອງຫຼອດໄຟ ໂດຍການຊ່ວຍເຫຼືອຂອງສູນຍາກາດທີ່ດີກວ່າ ແລະ ກະທູກກາບອນ ເປັນສານເຄມີຄຸນລັກສະນະທີ່ສຳຄັນທີ່ສຸດຂອງໂຄມໄຟທີ່ປັບປຸງຂອງສວານ. ແມ່ນວ່າມັນມີອົກຊີເຈນທີ່ຍັງເຫຼືອຢູ່ໃນທໍ່ສູນອາກາດ ທີ່ຈະເຮັດໃຫ້ໄຟຟົດເດືອດ. ດັ່ງນັ້ນຈຶ່ງເຮັດໃຫ້ຟິມດັ່ງກ່າວມີແສງສີຂຽວເກືອບຮ້ອນ ໂດຍບໍ່ຕ້ອງຈັບໄຟ. ເຖິງຢ່າງໃດກໍຕາມ, ເສັ້ນໃຍຂອງລາວມີຄວາມຕ້ານທານຕ່ຳ, ສະນັ້ນຈຳເປັນຕ້ອງໃຊ້ສາຍໄຟທອງແດງຢ່າງໜັກໜ່ວງເພື່ອສະໜອງ. ຄັ້ງທຳອິດທີ່ສະແດງໃຫ້ເຫັນເຖິງການເຜົາຫຼອດກາບອນ. ເຖິງຢ່າງໃດກໍຕາມ, ຫຼັງຈາກໄໝ້ດ້ວຍແສງໄຟທີ່ສົດໃສເປັນເວລາຫຼາຍນາທີໃນຫ້ອງທົດລອງຂອງລາວ, ໂຄມໄຟໄດ້ຫັກລົງເນື່ອງຈາກມີກະແສໄຟຟ້າຫຼາຍເກີນໄປ. ບັນຍາຍນີ້ໄດ້ຖືກເຮັດຊ້ຳແລ້ວປະສົບຜົນສຳເລັດກັບໂຄມໄຟທີ່ສະແດງໃນການດຳເນີນງານຕົວຈິງ. ໂຈເຊັບ ສວານ ໄດ້ແກ້ໄຂບັນຫາຂອງການເຮັດໃຫ້ມີແສງໄຟຟ້າ ອິນແຄນເດສເຊິນ ໂດຍຜ່ານໂຄມໄຟສູນຍາກາດ ໃນວັນທີ 3 ເດືອນກຸມພາ ປີ 1879. ທ່ານໄດ້ສະແດງໂຄມໄຟທີ່ເຮັດວຽກໃນສາທາລະນະຊົນຫຼາຍກວ່າ 700 ຄົນໃນການສະແດງລະຄອນສະມາຄົມນັກປະພັນວັນນະຄະດີ. ທ່ານໂຈເຊັບເກີດເມື່ອວັນທີ 31 ຕຸລາ ປີ 1828 ແລະ ເສຍຊີວິດໃນວັນທີ 27 ພຶດສະພາ ປີ 1914 ອາຍຸຂອງລາວໄດ້ 85 ປີ, ເປັນຄົນສັນຊາດອັງກິດ. ເຄື່ອງປະດິດທີ່ລາວຄິດຄົ້ນມາມີຄຸນປະໂຫຍດຕໍ່ພວກເຮົາຫຼາຍ ຕໍ່ການດຳລົງຊີວິດຂອງພວກເຮົາ. ການເລົ່າປະຫວັດຂອງທ່ານໂຈເຊັບ ສວານ ກໍຈະໄດ້ຈົບລົງພຽງແຕ່ເທົ່ານີ້. ຂໍຂອບໃຈທຸກທ່ານທີ່ສະຫຼະເວລາເຂົ້າມາຮັບຊົມ. ແລ້ວຢ່າລືມກົດໄລ ກົດແຊ ແລ້ວກົດຕິດຕາມແດ່ເດີ້. ຂໍຂອບໃຈ.